ພ້ອມດຽວກັນນັ້ນ, ສົມເດັດພະກະນິດຖາທິລາດເຈົ້າ ກົມສົມເດັດພະເທບພະລາຊະສຸດາສະຫຍາມບໍລົມລາຊະກຸມມາລີ ຢ້ຽມຢາມ ແລະ ເປີດນຳໃຊ້ຫ້ອງປະຊຸມຝຶກອົບຮົມ ສູນພັດທະນາ ແລະ ບໍລິການດ້ານການກະເສດ ຫ້ວຍຊອນ ຫ້ວຍຊົວ. ໃນຕອນບ່າຍຂອງວັນທີ 23 ເມສາ 2025 ສົມເດັດພະກະນິດຖາທິລາດເຈົ້າ ກົມສົມເດັດພະເທບພະລາຊະສຸດາສະຫຍາມບໍລົມລາຊະກຸມມາລີ ແຫ່ງລາຊະອານາຈັກໄທ ພ້ອມດ້ວຍຄະນະ ທັງຝ່າຍລາວ ແລະ ໄທ ໄດ້ເຂົ້າຢ້ຽມຢາມ ແລະ ຮ່ວມເປີດນຳໃຊ້ຫ້ອງປະຊຸມຝຶກອົບຮົມຂອງສູນພັດທະນາ ແລະ ບໍລິການດ້ານການກະເສດ ຫ້ວຍຊອນ ຫ້ວຍຊົວ ຫຼັກ 22 ເມືອງນາຊາຍທອງ ນະຄອນຫຼວງວຽງຈັນ. ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ໄດ້ລາຍງານໃຫ້ຮູ້ກ່ຽວກັບຜົນສຳເລັດບາງດ້ານ ໃນການຈັດຕັ້ງປະຕິບັດບັນດາວຽກງານຂອງສູນໃນໄລຍະ 1 ປີຜ່ານມາ, ເຊິ່ງສູນພັດທະນາ ແລະ ບໍລິການດ້ານການກະເສດ ຫ້ວຍຊອນ ຫ້ວຍຊົວ ເປັນໂຄງການຮ່ວມມືແບບພິເສດລະຫວ່າງສອງປະມຸກລັດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລາຊະອານາຈັກໄທ ກໍຄືລະຫວ່າງພະບາດສົມເດັດພະບໍລົມຊະນະກາທິເບດ ມະຫາພູມິພົນອະດຸນຍະເດດ ມະຫາລາດ ບໍລົມນາດບໍພິດ ແລະ ປະທານໄກສອນ ພົມວິຫານ ເພື່ອເສີມສ້າງສາຍພົວພັນມິດຕະພາບ ແລະ ການຮ່ວມມືຖານບ້ານໃກ້ເຮືອນຄຽງທີ່ດີລະຫວ່າງສອງປະເທດ ກໍຄືປະຊາຊົນສອງຊາດ ລາວ ແລະ ໄທ, ເຊິ່ງເປັນໂຄງການພັດທະນາກະສິກຳຄົບວົງຈອນທີ່ໄດ້ເລີ່ມຕົ້ນເປີດຢ່າງເປັນທາງການໃນວັນທີ 8 ເມສາ ປີ 1994 ມີເນື້ອທີ່ 52 ເຮັກຕາ. ການສ້າງສູນແຫ່ງນີ້ເພື່ອເປັນການຮ່ວມມືທາງດ້ານວິຊາການກ່ຽວກັບວຽກງານກະສິກຳ ແລະ ປັບປຸງຊີວິດການເປັນຢູ່ຂອງປະຊາຊົນ, ໂດຍມີການສາທິດ ຖ່າຍທອດດ້ານຄວາມຮູ້ທິດສະດີ, ພາກປະຕິບັດຕົວຈິງ ແລະ ການຂະຫຍາຍແນວພັນພືດ, ແນວພັນສັດ ພາຍໃຕ້ຄວາມຮັບຜິດຊອບ ແລະ ການບໍລິຫານໂດຍກົງຂອງກະຊວງກະສິກຳ ແລະ ປ່າໄມ້. ປັດຈຸບັນຢູ່ສູນພັດທະນາ ແລະ ບໍລິການດ້ານການກະເສດ ຫ້ວຍຊອນ ຫ້ວຍຊົວ ໄດ້ເອົາໃຈໃສ່ສືບຕໍ່ຈັດຕັ້ງປະຕິບັດຜັນຂະຫຍາຍບັນດາໜ້າວຽກຕາມແຜນງານ ແລະ ເປົ້າໝາຍທີ່ວາງໄວ້, ເຊິ່ງໄດ້ມີຜົນສຳເລັດເປັນກ້າວໆມາ. ອັນພົ້ນເດັ່ນແມ່ນສຳເລັດການກໍ່ສ້າງອາຄານອະເນກປະສົງຈຳນວນໜຶ່ງຫຼັງ ເພື່ອຮັບໃຊ້ໃຫ້ການສຳມະນາ ແລະ ເຄື່ອນໄຫວກິດຈະກຳຕ່າງໆຂອງສູນ, ສາມາດຖ່າຍທອດເຕັກນິກວິຊາການດ້ານການກະເສດໃຫ້ແກ່ພະນັກງານ, ນັກຮຽນ, ນັກສຶກສາ, ຊາວກະສິກອນ ແລະ ບັນດານັກພັດທະນາ, ເຊິ່ງສາມາດສ້າງ ແລະ ຂະຫຍາຍບັນດາຄອບຄົວຕົວແບບ, ການຂະຫຍາຍແນວພັນໄມ້ໃຫ້ໝາກ, ໄມ້ອຸດສາຫະກຳ, ພືດໄລຍະສັ້ນ ແລະ ໄລຍະຍາວ ລວມຈຳນວນ 27,000 ເບ້ຍ, ຂະຫຍາຍແນວພັນໄກ່ 1,400 ກວ່າໂຕ, ເປັດ 6,300 ກວ່າໂຕ, ໝູ 260 ໂຕ, ຜະລິດລູກປານ້ອຍ 1,400,000 ກວ່າໂຕ, ກົບຈຳນວນ 39,300 ກວ່າໂຕ, ຜະລິດຝຸ່ນຊີວະພາບໄດ້ 55 ໂຕນ, ຜະລິດຫຍ້າແຝກໄດ້ 35,000 ເບ້ຍ, ຜະລິດນ້ຳໝັກສະໝຸນໄພ 7,500 ລິດ, ສະໜອງນ້ຳຊົນລະປະທານໃສ່ພື້ນທີ່ການຜະລິດໃຫ້ແກ່ປະຊາຊົນໄດ້ສອງລະດູການໃນເນື້ອທີ່ 580 ເຮັກຕາ. ນອກນີ້ໃນການຈັດຕັ້ງປະຕິບັດວຽກງານການຮ່ວມມືຂອງສອງຝ່າຍ ແມ່ນໄດ້ມີແຜນໃນການກໍ່ສ້າງຝາຍກັ້ນນ້ຳຫ້ວຍຊົວ ແລະ ຄອງຊົນລະປະທານໃຫ້ກຸ່ມບ້ານເປົ້າໝາຍຈຳນວນຫົກບ້ານ ຕາມເຈດຈຳນົງຂອງສອງປະມຸກລັດທີ່ເຫັນດີເປັນເອກະພາບໃນເບື້ອງຕົ້ນ. ສະນັ້ນ, ຖ້າຫາກຝາຍກັ້ນນ້ຳ ແລະ ຄອງຊົນລະປະທານດັ່ງກ່າວ ໄດ້ຮັບການກໍ່ສ້າງຢ່າງເປັນຮູບປະທຳ, ຈະເຮັດໃຫ້ການພັດທະນາສູນດັ່ງກ່າວຄົບຖ້ວນສົມບູນ ແລະ ສາມາດສົ່ງເສີມການຜະລິດ ແລະ ປັບປຸງຊີວິດການເປັນຢູ່ຂອງປະຊາຊົນໄດ້ຢ່າງເປັນຮູບປະທຳຂຶ້ນຕື່ມ. ສຳລັບທິດທາງແຜນພັດທະນາຂອງສູນໃນຕໍ່ໜ້າ, ຈະສືບຕໍ່ເອົາໃຈໃສ່ ແລະ ພັດທະນາສູນແຫ່ງນີ້ໃຫ້ເປັນບ່ອນຮຽນຮູ້, ເປັນສູນຕົ້ນແບບທີ່ດີໃນການຜະລິດກະສິກຳ ເພື່ອເປັນບ່ອນຖ່າຍທອດຄວາມຮູ້, ເຕັກນິກ, ເຕັກໂນໂລຊີທີ່ດີໃຫ້ແກ່ຊາວກະສິກອນ, ກຸ່ມຜະລິດ, ຜູ້ປະກອບການ, ບັນດາສູນ, ສະຖານີ, ພະນັກງານ, ນັກຮຽນ, ນັກສຶກສາ ແລະ ສັງຄົມໃນຂອບເຂດທົ່ວປະເທດ. ສືບຕໍ່ເອົາໃຈໃສ່ເພີ່ມທະວີການພົວພັນຮ່ວມມືລະຫວ່າງສູນພັດທະນາ ແລະ ບໍລິການດ້ານການກະເສດຫ້ວຍຊອນຫ້ວຍຊົວ ແລະ ບັນດາໂຄງການອັນເນື່ອງມາຈາກພະລາຊະດຳລິ ທັງພາຍໃນສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກໄທ ເພື່ອແລກປ່ຽນບົດຮຽນ ແລະ ເຕັກນິກວິຊາການ ກໍຄືການບໍລິຫານຈັດການ ແລະ ພັດທະນາສູນໃຫ້ມີການພັດທະນາ, ສາມາດຕອບສະໜອງ ແລະ ໃຫ້ບໍລິການແນວພັນພືດ, ແນວພັນສັດ ແລະ ບົດຮຽນໃຫ້ແກ່ປະຊາຊົນໄດ້ຢ່າງມີປະສິດທິພາບສູງ ແລະ ທົ່ວເຖິງ.